ມື່ນ ລະວັງມື່ນ ພຸ້ນ ໂອ້ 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 ຊິເປັນລົມ ໄປເຊັດໄປຊີ້ນະລາວ ໂອ້ ນີ້ມັນນ້ອຍໜຶ່ງ ຍຳແລ້ວ 2,000 ບາດເນາະ ໃຫ້ບ່າວບຸນສົມທົບກັບບ່າວຈັນ ໂດຍ ສ້າງເຮືອນຄົວເຈົ້ານີ້ແຫຼະ ໂດຍ ເນາະ ທາງຍາຍເພິ່ນກະບໍ່ໄດ້ອອກຊື່ສຽງນຽງນາມດອກເນາະ ຝາກເງິນມາ 2,000 ບາດ ໃຫ້ບ່າວບຸນສົມທົບກັບບ່າວຈັນເດີ ເຮັດເຮືອນຄົວໃຫ້ບ່າວສອນ ເຈັບຂະໜາດ. ເອົາ ພີ່ນ້ອງເອີຍເນາະ ປ້າ ມາແລ້ວ ເພິ່ນມ້າງຮຽບຮ້ອຍແລ້ວ ພີ່ນ້ອງເນາະ ທາງບ່າວສອນກໍເກັບກວາດຢູ່ ພີ່ນ້ອງເອີຍເນາະ ຝົນຕົກຝົນດິນ ພຸ້ນ ເອົາລົງໄປຈູດຢູ່ໝ່ອງກອງຂີ້ເຫຍື້ອກອງຂະຫຍະພຸ້ນ ພີ່ນ້ອງເອີຍເນາະ ຂຸດຕຸ້ຍໆຢູ່ ຂຸດຫຼັກຮົ້ວ ຝົນຕົກຝົນດິນກໍບໍ່ໄດ້ສົນຫຍັງ ພີ່ນ້ອງເອີຍເນາະ ຄວັນກຸ້ມໆ ຝົນຕົກແຮງອີ່ຫຼີ ພີ່ນ້ອງເອີຍ ໂອ້ ເນາະ ເອົາ ຟ້າກໍຮ້ອງ ຟ້າກໍດັງ ບາດທີນີ້ ພີ່ນ້ອງເອີຍ ເອົາ ພໍດີມີ ບ່າວບຸນກໍມີທາງຍາຍໃຈດີ ພີ່ນ້ອງເນາະ ຝາກເງິນມາທາງບ່າວບຸນ 2,000 ບາດ ເພື່ອມາສົມທົບກັບບ່າວຈັນເນາະ ຕໍ່ເຕີມເຮືອນຄົວເນາະ ມື້ນີ້ກໍໄດ້ຮື້ໄດ້ຖອນແລ້ວເນາະ ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງຍາຍເນາະ ໃຈດີ ບໍ່ປະສົງອອກຊື່ສຽງນຽງນາມເນາະ ໄດ້ຝາກເງິນມາທາງບ່າວບຸນ ໃຫ້ບ່າວບຸນເປັນສະພານບຸນໃຫ້ ສົມທົບເຮັດເຮືອນຄົວກັບບ່າວຈັນເນາະ ຂໍໃຫ້ຍາຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ບໍ່ວ່າຍາຍຊິເຮັດທຸລະກິດການງານໃຫຍ່ໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ ເອົາ ສາທຸ ພີ່ນ້ອງເນາະ ຝົນຕົກມື້ນີ້ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ພົບພໍ້ກັນມື້ນີ້ຢູ່ເຮືອນບ່າວສອນ ກະ ໂອ້ ຄວັນກະລຸກກົວໆ ພີ່ນ້ອງເອີຍເນາະ ເພິ່ນກຳລັງເກັບກວາດພວກອັນນ່າ ເພິ່ນມ້າງເຮືອນຄົວແຫຼະ ພີ່ນ້ອງເອີຍເນາະ ໄປ ດຽວຈັ່ງໃດຈັ່ງເຂົ້າໄປຫາທາງບ່າວສອນ ພີ່ນ້ອງເອີຍເນາະ ເກັບກວາດພຸ້ນ ພີ່ນ້ອງເອີຍ ໄປ. ໂດເນາະ ອັນນີ້ວ່າຊິເຮັດເປັນຂຸມຂອງນ້ຳ ເປັນຂຸມອັນນ່າ ເຜົາຂີ້ເຫຍື້ອຂີ້ຕອງເຮືອນຄົວລາວບາດນີ້ ພີ່ນ້ອງເອີຍ ຢ້ານບໍ່ໄໝ້ດອກນີ້ເນາະ ຝົນຕົກຮຳ ໂອ້ ຕົ້ນກ້ວຍຈົນໝາດ ໂອ້ ໂອ້ ຕອນນັ້ນກໍກົວໆ ເພິ່ນບໍ່ຮ້າຍບໍ່ບາດນີ້ເນາະ ຄັກອີ່ຫຼີ ບ່າວສອນເຮັດແລ້ວເນາະ ເອົາ ເອົາ ພີ່ນ້ອງເອີຍ ໂອ້ ເກັບເບິດແລ້ວດຽວນີ້ ພີ່ນ້ອງເອີຍ ໂອ້ ໂອ້ ຂຸດອັນນ່າຂຸມເສົາເນາະ ແຕ່ວ່າເຮັດຕາກຝົນເລີຍ ກົນອີກຕົວນີ້ກໍໄດ້ ໂອ້ ບໍ່ໄດ້ຢູ່ຊື່ໆ ຝົນຕົກກະຮຳຕ່ຳໆຢູ່ເນາະ ໂພດໂພ ຕ່ຳ ແຂງອີ່ຫຼີເນາະ ມັນບໍ່ໄດ້ຖືກຝົນ ຝົນຕົກໃສ່ແທ້ໆເດ້ນີ້ນະ ໂອ້ ອັນນີ້ມືອາຊີບ ມືອາຊີບຂຸດກ້ວຍຊື່ ຄັນແມ່ນມືອາຊີບຂຸດກ້ວຍນີ້ ໂອ້ຍ ບໍ່ໄດ້ດອກນີ້ນະ ເນາະ ໂອ້ ຂະໜາດຄວັນອູດເດ້ນີ້ ປາໂດ ເພິ່ນບໍ່ຮ້າຍ ໂອ້ ບ່າວສອນ ຮະ ຮະ ອີຫຍັງເກາະ? ຄົນອູດບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ຂະໜາດເຂົາບໍ່ຮັກກໍຍັງທົນໄດ້ ໂອ້ ເຂົາບໍ່ຮັກກໍທົນໄດ້ ໂດຍ ຄັກອີ່ຫຼີ ຄຳຄົມໄມ້ໃສ່ອີກ ໂອ້ຍ ຮຽນເອົາແດ່ ລາວກໍເຮັດໄດ້ ມັນຈຳເປັນເດ້ ເນາະ ຄັກໆໆ ຄວັນອູດບໍ່ເປັນຫຍັງ ຂະໜາດຄົນບໍ່ຮັກຍັງທົນໄດ້ ເຄີຍມັກຜູ້ສາວບໍ່ ບ່າວສອນ? ຂ້ອຍຂໍອະນຸຍາດຖາມນີ້ ລຸງ ຂໍອະນຸຍາດຖາມ ເຄີຍມັກບໍ່? ຮະ ເຄີຍບໍ່? ບໍ່ເຄີຍ ບໍ່ເຄີຍ ເພາະວ່າໝິ່ນເບິດເສື້ອຜ້າມື້ນີ້ ມີແຕ່ຄຳຄົມຊື່ໆ ໂດຍ ເອົາແລ້ວ ກໍນຶກວ່າອົກຫັກຈາກຜູ້ສາວໄດ້ເມື່ອກີ້ນີ້ນະ ແມ່ນ ໂອ້ ຄັກເດ້ລາວນະ ໂອ້ຍ ແບບຫຸ່ນແບບຄືໄດ້ແບບນີ້ແລ້ວ ຫຸ່ນເດ້ ຫຸ່ນນ້ອງເພິ່ນນະ ໂອ້ ກ້າມນີ້ເປັນມັດເປັນມັດ ກ້າມພວກແຂນພວກນີ້ ເຂົາເຈົ້າແຂງແຮງ ເພາະວ່າຫຍັງ ເຂົາເຈົ້າແບບວ່າຂຸດມັນ ຂຸດ ກ້ວຍ ກ້ວຍ ແບກຂອງອີ່ຫຍັງຊີ້ນະພີ່ນ້ອງ ເອົາຂຶ້ນກົງຂຶ້ນກ້ວຍ ແຂງແຮງ ນ້ອງຍ່າງເຕະຕໍ່ເມື່ອກີ້ເກືອບແມ່ນປີ້ນທ້ອງເມື່ອກີ້ນີ້ ມ້າງແຕ່ເຊົ້າພຸ້ນບໍ່? ໂດຍ ອໍ ຂຸດຕອນຝົນຕົກມັນຈັ່ງເຫື່ອ ມັນຈັ່ງບໍ່ນັ້ນເດ້ ໂດຍ ນີ້ກໍມັນອອກແລ້ວ. ຮະ? ອອກແລ້ວບໍ່? ບໍ່ແມ່ນນ້ຳຝົນໄດ້ດຶງນະ. ບໍ່ ຕອນແລກກໍນ້ຳຝົນດຶງຢູ່ ແຕ່ວ່າທີ່ຈິງມັນຕ້ອງແຫ້ງແຕ່ເຫິງແລ້ວ. ແຕ່ວ່າອັນນີ້ມັນແບບວ່າ ເອົ້າ ເອີບ ໂອ້ ໄມ້ດູ່ຈັກນີ້ບໍ່? ໄມ້ດູ່ເດ້ ໄມ້ດູ່ ໄມ້ດູ່ເດ້ ແບບນີ້ນະ. ຫື ເຮັດ ນະ ໂອ້ຍ ຊຸ ອັນ ຈົກ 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 ລະວັງຈົກເດີນ້ອງເດີ. ເອີບ ເອີບ ມື່ນ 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 ລະວັງມື່ນ. ພຸ້ນ ໂອ້ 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 ຊິເປັນລົມເລີຍເດ້ນີ້. ມື່ນເດ້. ໂອ້ ເນາະ. ສູ້ເນາະ ແລ້ວ ແລ້ວ ເບິ່ງ ໄປຫາເອົາແນວບຳລຸງມາໃຫ້ລາວກ່ອນ ພີ່ນ້ອງເອີຍ. ໂອ້ຍ ສະບາຍດີນ້ອງຊອນ ສະບາຍດີ. ບໍ່ໄຫວແລ້ວເນາະ. ເອີ ເມື່ອຍ. ຍັງຕາກຝົນເຮັດເລີຍບໍ່ນີ້? ໄດ້. ຮະ? ໂອ້ ໄດ້ຢູ່ ໄດ້ຢູ່. ໂອ້ ຈັກຊິແມ່ນເມົາຄວັນ ຫຼືຈັກຊິແມ່ນເມົາຫຍັງບາດນີ້ເນາະ. ໂອ້ຍ ຄວັນກຸ້ມຢູ່ນີ້. ເຮັດອັນວ່າຊ່ວງຝົນຕົກເລີຍ ຕອນວ່ານັ້ນມັນແດດ ມັນວ່າຕອນມ້າງນະ. ໂດຍ ແດດແຮງ. ໂດຍ ໂດຍ ເອົາ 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 ເລື້ອຍເນາະ ພໍໄດ້ຍຳທ່ຽວດິນ. ໂດຍ ເອົາເມື່ອຍສອນເດ້ ເຈາະກິນໂລດ. ຂອບໃຈລຸງ. ເຕີມພະລັງ ເຕີມພະລັງ ແກະໃສ່ໂລດນະ. ໂດຍ ເອີ ເອົາມັນຕອນນີ້ໂລດ. ໂດຍ ເອົາ ເບິ່ງ ເບິ່ງກຳ. ໃຫຍ່ກວ່າກ້າລຸງເພີ່ມນີ້ ກ້າລຸງເພີ່ມນີ້ນີ້. ເອີ ຂີ້ໂພະອັນນັ້ນນະ. ເອີ ຂ້ອຍຍັງເວົ້າຢູ່ ນ້ອງມັນເນັດຈົນຂາຈົນສັ່ນພຸ້ນນະ ເມື່ອຍ. ແກະໃຫ້ລາວດີກວ່າ ບໍ່ບຸນເດ້. ເອົາ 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 ມາຊິແກະໃຫ້ມາ. ໂດຍ ໂອ້ຍເນາະ ເຫື່ອປະ ເຫື່ອໄຫຼໄປຍ້ອຍ ປົກໆໆໆ ເນາະ ຈົນສັ່ນເນາະ. ເອົາສັ່ນແລ້ວເມື່ອຍ ເພິ່ນຊິໂຕແລ້ວເຮີ້ຍ. ຫຍ້ຳເບິດກ່ອງແລ້ວເປັນຫຍັງ? ວ່າຊັ້ນວ່າຊີ້ນະລາວ. ເອີ ໂອ້ ນີ້ມັນນ້ອຍໜຶ່ງຫຍ້ຳແລ້ວ. ລຸກລີ ເອົາ ຂອບໃຈ ຂອບໃຈ. ບາດດຽວ. ເອີຍເນາະ ໂອ້ ໄໝ້ເສີຍເນາະ ເມື່ອກີ້ນີ້ມັນອັນນ່າ ຄວັນ ຝົນຕົກໃສ່ເນາະ. ກ້ວຍ ຍັງບໍ່ຍັງເນາະ ກ້ວຍໂຕນັ້ນ ມັນອູດແຫຼະເນາະ. ແຕ່ 11 ໂມງພຸ້ນ. ສະບາຍດີເດີ ກ້ວຍຫຍັງ ພີ່ນ້ອງ ມາສອນນະ ມາສອນບໍ່? ເພິ່ນເອີ້ນກ້ວຍຫຍັງ? ກ້ວຍຫອມ. ກ້ວຍຫອມ ໂດຍ ກ້ວຍຫອມຕົວສັ້ນນະ. ກ້ວຍຫອມ ໂດຍ ກ້ວຍໄຂ່ນະເນາະ. ເອີ ກ້ວຍຫອມ ກ້ວຍໄຂ່. ເບິດໄດ້ບັດນີ້ເນາະ. ໂດຍ ໂດຍ ຍິນດີທີ່ໄດ້ຮູ້ຈັກເດີ ບ່າວສອນເດີ. ໂດຍ ໂດຍ ເອົາ ພີ່ນ້ອງເນາະ ສະບາຍດີເດີ ໂດຍ ໂດຍ ສະບາຍດີ ສະບາຍດີ. ຈັກລາວຢູ່ບໍ່? ຮະ? ຈັກ ບໍ່ຮູ້ຈັກບໍ່? ເອີ ບໍ່ເຄີຍເຫັນ. ລາວບໍ່ຮູ້ຈັກເດ້. ເຄີຍເຂົ້າມາຫາ ເອີ ຄັ້ງແລກ. ໂດຍ ໂດຍ ເນາະ ເອົາໄປເກັບໄວ້ກ່ອນກໍໄດ້ນະເນາະ ເກັບໄວ້ເທິງ. ອັນນີ້ຫຼັງຈາກກົນແລ້ວ ບັດນີ້ຊິເຮັດຫຍັງຕໍ່ບັດນີ້ນະ? ຊິປັບດິນບໍ່? ປັບແຮງ. ຮະ? ປັບ ໂອ້ ປັບໜ້າດິນນີ້ບໍ່? ມີແຕ່ຊ່າງເພິ່ນແລ້ວເນາະ. ອັນນີ້ລາວຂຸດເສົາອອກພີ່ນ້ອງເອີຍ. ມ້າງນີ້ ມ້າງແລ້ວຕັ້ງແຕ່ເຊົ້າເນາະ. ມ້າງຂຶ້ນມ້າງ ຈັກຄົນມ້າງ? ສາມຄົນ ສີ່ຄົນ ຫົກ ກັບບ່າວບຸນ ບ່າວເຄີຍລາ ກັບບ່າວຈັນ ກັບບ່າວຫຍັງ? ບ່າວຊຽງບໍ່? ເອີ ບ່າວຊຽງ. ອໍ ໂດຍ ເພາະວ່າບ່າວບຸນເຂົ້າໄປອັນວ່າບ້ານອັນນັ້ນມື້ເຊົ້ານີ້ ໄປບ້ານເພິ່ນເຍີງພີ່ນ້ອງເນາະ ຫາກັນຂຶ້ນມາ ຝົນຕົກຊ້ຳ. ໂດຍ ຢູ່ຫັ້ນຕົກແຮງໆ ມານີ້ບັດວິດປຸດໂລດກີ້ນີ້ເນາະ. ໂອ້ ໃກ້ໆກັນເນາະ ໃກ້ໆກັນເດ້ ຢູ່ນີ້ນີ້ ແຮງຈົນຊິໄປບໍ່ໄດ້ ມານີ້ບັດຢຸດພີ່ນ້ອງເອີຍ. ແຕ່ວ່າກະຕົກແລ້ວມັນຢຸດ ມັນໄປພຸ້ນເດ້. ໂດຍ ທາງບ່າວສອນກໍຕາກຝົນຂຸດອັນນີ້ເລີຍພີ່ນ້ອງເອີຍ ມາເຫັນເພິ່ນຂຸດພໍດີເນາະ ກັບຈູດນັ້ນແຫຼະເນາະ. ສົງໄສຊິບໍ່ໄດ້ເຮັດຫ້ອງນ້ຳເລີຍນະ ຕາມເບິ່ງນີ້ບໍ່ ເນາະ. ຄຳເຮັດນີ້ຊິເຮັດຢູ່ໃສນະຫ້ອງນ້ຳ? ໂຕນັ້ນບໍ່? ອໍ ເຮັດໂຕນັ້ນ. ຢູ່ພຸ້ນ ຢ້ານຢູ່ເຮືອນເຂົາ ຈັ່ງວ່ານ້ຳລົງ. ຂອງໃຜຈະຂຸດໂຕນັ້ນນະ? ຂອງເຮົານີ້ ຂຸດຢາກຊິເຮັດຫຍັງນະ ນ້ຳນັ້ນ. ຂຸດອັນນ້ຳບໍ່? ຢາກຊິເຮັດນ້ຳສ້າງ. ນ້ຳສ້າງ. ໂອ້ ແຕ່ພໍ່ເວົ້າວ່າ ໂອ້ຍ ບໍ່ໄຫວດອກ ໝົດ 17 ແມັດ 18 ແມັດ ພຸ້ນ ມັນເລິກເນາະ. ໂດຍ 19 ພຸ້ນແຫຼະ ຊິຮອດບໍ່ ເລິກບ່ອນ ມັນຊິຮອດນ້ຳມັນຕິ. ໂດຍ ບັດນີ້ຂຸດໄດ້ຈັກແມັດອັນນັ້ນນະ? ປະມານແມັດປາຍນີ້ ກໍເລີຍຢ່າ ຂໍບອກກ່ອນ ເລີຍຈູດຂີ້ເຫຍື້ອອີກ. ຈູດຂີ້ເຫຍື້ອໂຮງງານບັດນີ້ ບັດນີ້ເຮົາກໍຖົມເນາະ. ໂດຍ. ເພາະວ່າຖ້າຂຸດນ້ຳສ້າງນີ້ມັນເລິກ ນ້ອງເອີຍເນາະ. ໂດຍ. 17 18 ແມັດພຸ້ນ ໂອ້ ເພື່ອຊິຂຸດແລ້ວເນາະ. ໂດຍ. ອັນນີ້ບໍ່ອ່ອນດີຕິ. ເຮົາຂຸດລົງໄປມັນເປັນດິນດານຢູ່ແລ້ວເນາະ. ເອົ້າ ເຮືອນລາວບໍ່ມີໄຟຟ້າ ບໍ່ມີໃດ ມີແຕ່ເຮືອນໂລ້ນໆ. ໂອ້ ຝົນຕົກມາກໍຮົ່ວຄືກະຕ່າຍ ນີ້ໃດ. ເອົ້າ ຮົ່ວບໍ່ໄດ້ແລ້ວເນາະ. ໂດຍ. ຮົ່ວເບິດ. ອັນວ່າເຂົ້າຂອງນີ້ແມ່ນຂົນໄປໄວ້ພຸ້ນເບິດໄດ້ບໍ່? ໂດຍ. ຂົນໄປໄວ້ໃນເຮືອນໃຫຍ່ເບິດເລີຍ. ໂດຍ. ກໍບໍ່ໄດ້ມີຫຍັງເນາະ ບໍ່ມີຫຍັງນີ້ເຮືອນລາວກໍໄດ້ ເນາະ ເສົາເຮືອນກໍດອກເລີຍເນາະ ເນາະ. ໂອ້ ປວກກິນໝົດແລ້ວ ປວກກັດປວກໄງ່ໝົດເລີຍ. ເຂົາເຮັດເຮືອນ ຂ້ອຍຍັງບໍ່ຮູ້ຫຍັງ. ຮະ? ວ່າຍັງບໍ່ໄດ້ເກີດ. ຍັງບໍ່ໄດ້ເກີດບໍ່? ເອີ ດົນຈັກປີ. ອໍ ໂດຍ ຕອນນີ້ເລື່ອງເຮັດເຮືອນນີ້ເພິ່ນຍັງບໍ່ໄດ້ເກີດເນາະ ຍັງຢູ່ໃນທ້ອງ. ຍັງບໍ່ຮູ້ ຍັງບໍ່ຮູ້ຫຍັງເລີຍເນາະ. ເອົາ ອັນເຮັດນີ້ ທາງບ່າວຈັນເພິ່ນຫາຊ່າງມາເບິ່ງແລ້ວບໍ່? ໂດຍ. ອໍ ເທົ່າໃດຄ່າຊ່າງ ຮູ້ຢູ່ບໍ່? ບໍ່ຮູ້ ບໍ່ຮູ້ຊ້ຳ. ໂດຍ ຖືວ່າມ້າງກ່ອນເນາະ. ດຽວທາງບ່າວຈັນເພິ່ນຊິເຂົ້າມາອີກຮອບໜຶ່ງຢູ່ ພີ່ນ້ອງເອີຍເນາະ ມາຊີ້ແຈງລາຍລະອຽດອັນນີ້ເນາະ. ມາເຮັດແບບຢູ່ພື້ນບໍ່ ຫຼືວ່າເຮັດແບບໃດ? ເຮັດຢູ່ພື້ນ ເຮັດຢູ່ພື້ນເລີຍເນາະ. ໂດຍ. ຢູ່ພື້ນກໍສະບາຍເດ້ເນາະ ບໍ່ໄດ້ຂຶ້ນບໍ່ໄດ້ລົງ ແຕ່ວ່າເຮົາກໍເຮັດອອກສູງໆແດ່ ເພື່ອເຮົາໄດ້ມີ ເພື່ອອະນາຄົດໄດ້ມ້າງຕົວນັ້ນ ມັນກໍຊິສະບາຍເດ້ ເຮັດຢູ່ພື້ນນະ. ໂດຍ. ມັນບໍ່ຕ້ອງເຮັດແບບຕິດກັນເນາະ. ໂດຍ. ບໍ່ຕ້ອງແບບວ່າຕໍ່ໃສ່ເຮືອນຫັ້ນນະ ມັນຈັ່ງເວລາມ້າງ ຄຳວ່າມີເງິນມີຄຳເນາະ ໄດ້ມ້າງເຮືອນຫຼັງໃໝ່ຫຼັງໃຫຍ່ ມັນຈັ່ງບໍ່ໄດ້ອັນວ່າ ໄດ້ມ້າງຕົວນີ້ເນາະ. ເຮົາບໍ່ໄດ້ເຮັດຕໍ່ໃສ່ຕິດກັນເດ້ ເຮັດຄົນລະອັນ ສະບາຍ. ນັ້ນແຫຼະເນາະ ອັນນີ້ກໍມ້າງເຮືອນຄົວບ່າວສອນ ພີ່ນ້ອງເອີຍເນາະ. ມາເຫັນເພິ່ນກຳລັງກົນເສົາຕຸ້ຍໆຢູ່. ແລ້ວໄມ້ພວກນີ້ເຮົາຊິໄປເຮັດຫຍັງບັດນີ້? ເຜົາຖິ້ມເບິດເລີຍບໍ່? ດັງໄຟ ໄວ້ດັງໄຟເນາະ. ໂດຍ. ພວກເຕົາພວກນ້ຳ. ໂດຍ ຕັດກ່ອນເດ້ເນາະ. ໂດຍ. ເຮົາຕ້ອງຕັດກ່ອນພວກເສົາພວກຫຍັງນີ້. ແຕ່ວ່າໄມ້ແກ່ນຂ້າງໃນໄມ້ນີ້ ໄມ້ດູ່ຈັກບໍ່? ມັນເພແລ້ວ ມັນຂີ້ດຽດກິນ. ປວກກິນປວກຫຍັງເນາະ. ນີ້ມີແຕ່ປວກວະ ເບິ່ງກວ່ານີ້ ຫູປວກເລີຍເດ້ ນຳໝ່ອງເສົານະ. ນີ້ເດ້ ຝົນຕົກໃສ່ໄດ້ຈັ່ງຂຸດໄດ້ ຄັນຝົນບໍ່ຕົກໃສ່ຂຸດບໍ່ໄດ້ດອກ. ໂດຍ. ເນາະ ອັນນີ້ໝາກຈົກ ໝາກຈົກຂຸດກ້ວຍໄດ້ນີ້ນະ. ໂດຍ. ມີອັນດຽວນີ້ບໍ່? ອັນທີ່ວ່າ ອັນເວລາໄປຂຸດກ້ວຍຢູ່ສວນ. ໂດຍ. ເອີ ເອົາກັບໄປກັບມາບໍ່ນີ້ນະ? ໂດຍ. ເນາະ ເອົາ ພີ່ນ້ອງເອີຍ ເອົາ ປະຈຳຕຳແໜ່ງເຈົ້າ. ໄປສວນເມື່ອວານນີ້ ໄປສວນກ້ວຍເມື່ອວານນີ້. ໄປສວນມັນ ສວນມັນເມື່ອວານ. ມັນ ເອີ ປະມານ 8 ໂມງ 9 ໂມງກໍເມືອມ້າງເຮືອນ. ໂອ້ ວານນີ້ໄດ໋? ໂດຍ. ບໍ່ໄດ້ໄປສວນກ້ວຍເນາະ? ບໍ່. ອໍ ເພາະວ່ານີ້ເພິ່ນ ມື້ຊືນເນາະ ລາວວ່າ ລາວບອກວ່າຊິພາໄປສວນກ້ວຍ. ໂອ້ ບ່າວບຸນມັນນອນຢູ່ໄກບັດນີ້ ມາບໍ່ໄດ້ແລ້ວ ໄກຊ້ຳ. ເອົາ ຖົມກ່ອນ ຖົມຮູມັນນະ. ໃຊ່ແນ່ ມັນໃໝ່ແຫຼະເນາະ ທີນີ້ມັນປຽກໂລດ ຄວັນຄັບ ເພິ່ນຊິບໍ່ຕິດ. ນີ້ພີ່ນ້ອງເອີຍ ລາວຂຸດເອງ ເຮັດເອງເນາະ. ໝູ່ຊ່ອຍ ໝູ່ ບໍ່ໄດ້ມີໝູ່ມາຊ່ອຍຈັກຄົນບໍ່? ບໍ່ ໝູ່ຍັງຄາວຽກງານເຂົາຄືກັນ. ມີແຕ່ເຮັດເອງເລີຍເນາະ. ໂດຍ. ອັນໃດເຮັດໄດ້ເຮັດເອງເລີຍນະ. ເຮືອນນີ້ຫຼາຍຄົນ. ຮະ? ວ່າຄັນຂຶ້ນ ຂຶ້ນເຮືອນບໍ່? ເອີ. ຫຼາຍຄົນແບບເຂົາຍໍຊ່ອຍ ມັນໜັກ. ໂດຍ. ອັນນີ້ມັນເບົາ. ຄຳມ້າງ ຄຳມ້າງນີ້ຕີລົງ ຕີລົງເນາະ. ໂດຍ. ອັນນີ້ໝ່ອງຂີ້ຕະໄພໄດ້ນີ້ນະ. ໂດຍ. ຄອນກຸ້ມລົງມາຕອນເພິ່ນມ້າງ. ນີ້ ຖົມກ່ອນເນາະ. ນີ້ພີ່ນ້ອງເອີຍ ຟືນນີ້ກໍກອງໄວ້ຫັ້ນກ່ອນເດ້ເນາະ. ໂດຍ. ບໍ່ໄດ້ຈັ່ງເກັບເລີຍເນາະ. ຮ້ອນຊ້ຳ ອັນວ່າຄວັນໄຟເພິ່ນມານີ້. ກ້ວຍນີ້ບໍ່ໄດ້ກິນດອກ ວ່າສອນເດ້ໂຕນີ້ນະ. ໂດຍ. ໄໝ້ໝົດແລ້ວ. ໄໝ້ໝົດແລ້ວ. ໂດຍ. ມັນສຸກແລ້ວນີ້. ໂດຍ. ໄຟລວບແລ້ວ. ຕາເສຍດາຍເນາະ. ໂດຍ. ກຳລັງໄດ້ນີ້ ອີກປະມານ 2 ເດືອນ ເດືອນປາຍນີ້ກໍ ໄໝ້ແລ້ວຄັບ. ຮະ? ໄໝ້ແລ້ວ. ມັນໄໝ້ແລ້ວນີ້. ໜ່ວຍມັນນີ້ບໍ່ໄດ້ກິນດອກ ມັນຫ່ຽວເລີຍແລ້ວບາດນີ້. ຫ່ຽວຄັກແລ້ວບາດນີ້ເນາະ. ງາມຊ້ຳ ກ້ວຍງາມຊ້ຳ. ຫັກປະໄວ້ເດ້ ບາງເທື່ອມັນລອດເນາະ. ໂດຍ. ມັນລອດກໍໄດ້ກິນຢູ່ເດ້. ໂດຍ. ໄໝ້ແຕ່ໃບມັນບໍ່? ໄໝ້ແຕ່ໃບ. ເປັນເອີດເຕີດບາດນີ້ ເພາະວ່າເພິ່ນມ້າງເດ້ເນາະ. ໂດຍ. ໂລ່ງຈຶ່ງປຶງ ພີ່ນ້ອງເອີຍ. ມີແຕ່ລໍສັ່ງໄມ້ສັ່ງຕອກມາເດ້ນີ້. ໂດຍ. ມາລົງນີ້ກໍຫາຊ່າງເພິ່ນດຳເນີນການຕໍ່ເນາະ ທັງບ່າວຈັນ ທັງບ່າວບຸນສາລະວັນເນາະ. ເອົາ ທາງບ່າວບຸນກໍຖືວ່າມີທາງຍາຍໃຈດີເນາະ ຝາກເງິນມາ 2,000 ບາດເນາະ ໃຫ້ບ່າວບຸນສົມທົບກັບບ່າວຈັນ ໂດຍ ສ້າງເຮືອນຄົວເຈົ້ານີ້ແຫຼະ. ໂດຍ. ເນາະ ທາງຍາຍເພິ່ນກະບໍ່ໄດ້ອອກຊື່ສຽງຮຽງນາມດອກເນາະ ຝາກເງິນມາ 2,000 ບາດ ໃຫ້ບ່າວບຸນສົມທົບກັບບ່າວຈັນເດີ ເຮັດເຮືອນຄົວໃຫ້ບ່າວສອນເນາະ. ໂດຍ. ແຕ່ບໍ່ຮູ້ວ່າງົບທັງເບິດທັງມວນນະມີເທົ່າໃດພີ່ນ້ອງເອີຍເນາະ ແຕ່ວ່າບ່າວບຸນກະມີ 2,000 ສົມທົບນີ້ແຫຼະພີ່ນ້ອງເອີຍ ຄົນລະເລັກຄົນລະນ້ອຍ. ຖ້າມັນໄດ້ເຮັດແລ້ວນີ້ ຫ້ວຍ ງົບນີ້ມັນຈັກຫຼາຍໂລດໃດ໋ ອີ່ຫຍັງກໍໄດ້ເນາະ ຂອງບັດແພງຄູ່ມື້ນີ້. ເອົາ ເອົາເນາະ ສຸດທ້າຍກໍມີແຕ່ໃຫ້ບ່າວສອນຝາກຂອບບຸນຂອບຄຸນທາງຍາຍເພິ່ນແດ່ເດີ. ໂດຍ ຂອບໃຈຫຼາຍໆເດີຍາຍເອີຍ. ໂດຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບຄວາມໄຂ້ຢ່າໃຫ້ເຄີຍມີ ຄວາມເຈັບຢ່າໄອ ຄວາມໄຂ້ຢ່າມີ ຂໍໃຫ້ຢູ່ດີມີແຮງ ຂໍໃຫ້ແມ່ຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ໃຈຫຼາຍໆເດີແມ່ເດີ. ໂດຍ ສາທຸເນາະ. ຊິໄປອາບນ້ຳເລີຍບໍ່ ຫຼືວ່າເຮັດຫຍັງອີກນີ້ນະ? ອາບນ້ຳ. ຮະ? ອາບນ້ຳ. ພຸ້ນນັ້ນຕິ? ພຸ້ນບໍ່? ອໍ ບ່ອນເກົ່າພຸ້ນນະເນາະ. ໂດຍ. ໄປເບິ່ງບໍ່ ລຸງຫຼອດ ໄປເບິ່ງໝ່ອງລາວອາບນ້ຳ. ໂອ້ຍ ຫີນຖູຫຼັງ. ໂອ້ ຄັກເລີຍ ແບບບໍ່ຕ້ອງມີຄົນຖູໃຫ້ ຫຼັງຖູຫີນຊີ້ເລີຍ. ໂອ້ ຄັກອີ່ຫຼີເນາະນີ້. ຂີ້ໄຄນີ້ ໂອ້ ເຈົ້າ ກຸເຫຍື່ອຍອອກເນາະ ຄັກໃດ໋. ໝ່ອງຍັງເມື່ອຍຍັງຫອບຢູ່ເນາະ. ຍັງເມື່ອຍຢູ່. ເອົ້າ ມີຫຍັງເຮັດກໍເຮັດໄປກ່ອນເນາະ. ດຽວຈຶ່ງໄປອາບນ້ຳເນາະ. ນີ້ແຫຼະ ສະໃຫ້ມັນນີ້ນະນີ້ ຄຸມໄຟນີ້ບ່າວສອນເດ້ ເຄ່ຍໃສ່ຕອນມັນອັນນັ້ນນະ. ໂດຍ. ມັນຈັກໜ່ອຍມັນຊິອັນນ່າ ລາມຂຶ້ນຕົວນັ້ນແດ່ນະ. ໂດຍ. ໄໝ້ຂອງນັ້ນນະ. ເຄ່ຍໂລດໃຫ້ມັນໄໝ້ຕອນມັນອັນນັ້ນນະເນາະ. ໄດ ເຫັດປວກບໍ່? ຮະ ປວກຫຼາຍເນາະ ປວກເບິດເລີຍ ແມ່ນປວກເບິດທີບເລີຍພີ່ນ້ອງເອີຍ. ປວກຄັກປວກແນ່ເນາະ. ຮະ? ຢຽບຕະປູ. ຢຽບຢູ່ໃສນະ? ຢຽບຢູ່ນີ້? ຢູ່ນີ້. ຢຽບຕອນມ້າງຫັ້ນບໍ່? ເຮົາຮັກສາ ຕອນຮັກສາ. ຮັກສາ. ຕ້ອງເອົາອັນນັ້ນໄດ້ໃສ່ ເອົານ້ຳມັນລົດຈັກນະ ຂ້າເຊື້ອເນາະ. ແຕ່ເກົ່າຢຽບຕະປູເພິ່ນຕ້ອງເອົານ້ຳມັນລົດຈັກໄດ້ໃສ່ ມັນຈັ່ງເຢັນ. ຢຽບເລິກເຕີບບໍ່? ຊ່ຳນີ້ແຫຼະ. ຢຽບຄາໄມ້ບໍ່ ຫຼືວ່າແນວໃດ? ນີ້ ຢຽບມັນຕໍ່ແບບນີ້. ຊອດເກີບເລີຍ. ຊອດ. ອັນເໜືອງເດ້ພີ່ນ້ອງເອີຍເນາະ. ໂດຍ. ເວົ້າມາແລ້ວຂົນລຸກ ເພາະວ່າບ່າວບຸນເຄີຍຢຽບຢູ່ຕອນຕະກີ້ ຢຽບຈົນວ່າຊອດເລີຍພີ່ນ້ອງເອີຍ. ຢຽບຕະປູນີ້ເຈັບປວດຄືຫຍັງນີ້. ບໍ່ໄດ້ຄືຢຽບໜາມເດ້ພີ່ນ້ອງ ຢຽບຕະປູນີ້ມັນເປັນເຫຼັກເດ້ ເຈັບຂະໜາດ. ຂົນອັນນີ້ຂຶ້ນກ່ອນເນາະ. ມາ ໂອ້ ມັນອັນນ່າ ຄາຫຍັງນະ? ຄາເຊືອກ ອັນນັ້ນລວດ. ໄໝ້ເບິດ. ຄວັນກຸ້ມກຸ້ມ. ເຮີ້ຍ ອັນນີ້ບໍ່ເກັບໄວ້ບໍ່ ໂຕນີ້ນະ? ໂຕນີ້ ເອົາຢູ່ບໍ່ນີ້? ບໍ່ເອົານະ. ຮະ? ໃຫ້ເຈົ້າ. ເອົາໄປຫຍັງກະດີເດ. ຕະກີ້ໃສ່ນ້ຳກິນຢູ່ບໍ່ໂຕນີ້ນະ? ບໍ່. ເອົາ ຄືມີຮູເຈາະຢູ່ນີ້. ເອີ ຮູເຈາະແບບຄືຜູ້ສາວເອົາເມຍເອົາຜົວ. ຄືຜູ້ສາວເອົາຜົວເອົາເມຍ. ໂອ້ ຖິ້ມລົງນີ້ເດີຊັ້ນເດີ. ເຜົາບໍ່? ເຜົາໄຟຖິ້ມເດີ. ຊຽນເຫຼົ້າຂາວເນາະ. ເອົາ ພີ່ນ້ອງເອີຍ ເຜົາ ແດດມາແດ່ແລ້ວ ບາດນີ້ ກີ້ນີ້ຝົນຕົກແຮງເນາະ. ໂອ້ ອູດໝາກກ້ວຍລາວ ຄວັນກຸ້ມກຸ້ມ. ນີ້ແຫຼະເນາະ ລາວຂຸດຂຸມແລ້ວ ລາວກໍຖົມ ພີ່ນ້ອງເອີຍເນາະ. ບ່າວສອນຄົນສູ້ຊີວິດອີ່ຫຼີເດ້ ພີ່ນ້ອງເອີຍເນາະ. ຝົນຕົກກໍແຂ່ງເຮັດເລີຍ ເຮັດເພື່ອໃຫ້ມັນແລ້ວຫັ້ນແຫຼະ ພີ່ນ້ອງເອີຍເນາະ ບໍ່ໃຫ້ມັນຄ້າງຄາ. ອັນນີ້ກໍທີແລກວ່າຊິຂຸດຂຸມນ້ຳເນາະ ແລ້ວທີນີ້ເອົາມາຈູດຂີ້ເຫຍື້ອເນາະ ຈູດພວກນີ້ແຫຼະ ແຕ່ພວກນີ້ກໍໄວ້ເຮັດຟືນ ໜຶ້ງເຂົ້າໜຶ້ງນ້ຳເນາະ. ເອົາ ໂອ້ໂຫ ແດດມາແລ້ວບາດນີ້ ກີ້ນີ້ຝົນຕົກແຮງ ບາດນີ້ແດດ ພີ່ນ້ອງເນາະ ຝົນຕົກແດດແລ້ວບາດນີ້. ຮະ ໂດຍ ເບິ່ງແຂງອີ່ຫຼີ ແຂງ. ເອົາ ຮອດມື້ມັນ ຊ່າງເພິ່ນມານັ້ນ ດຽວເພິ່ນຈັດການເອງເພິ່ນດອກເນາະ. ເພິ່ນກໍຊິມີວິທີຂອງເພິ່ນແຫຼະ ວ່າເພິ່ນຊິເອົາແບບໃດເນາະ. ສຳລັບຄລິບນີ້ເນາະ ຈະໄດ້ຂໍລ່ຳລາເລີຍເນາະ. ອັນນີ້ເຮົາກໍກົນເສົາມັນອອກກ່ອນ. ໂດຍ ເອົາເນາະ ເຈັບກໍພັກກ່ອນ ບ່າວສອນເນາະ ໄຫວໄດ໋ ເຈັບນັ້ນ. ເຮັດໃຫ້ມັນແລ້ວຊະ ເຮັດໃຫ້ມັນແລ້ວ. ເອີ ມີແຕ່ໃຫ້ແຕ່ເຂົາເຮັດຊື່ໆ ເຮົາແລ້ວແລ້ວ. ໂດຍ ຂຸດຫຍັງກໍແລ້ວແລ້ວ ຢາກເຮັດໃຫ້ມັນແລ້ວ ພີ່ນ້ອງເນາະ ເຈັບປວດຢູ່ກໍຢາກເຮັດໃຫ້ມັນແລ້ວ. ຕອນຝົນຕົກບັດເພິ່ນອາໄສຊ່ວງຈັງຫວະທີ່ວ່າຝົນຕົກນີ້ໃຫ້ມັນເຢັນແດ່. ໂດຍ ນີ້ມັນແດດແລ້ວ ແດດແລ້ວບາດນີ້ເນາະ. ມີແຕ່ຊິໄປອາບນ້ຳແລ້ວເນາະ. ໂດຍ ອາບນ້ຳໄປເນາະ. ໄປຊະພີ່ນ້ອງເອີຍ ນີ້ແຕ່ເຂົ້າຫົ່ມເຂົ້າຫ້ອຍ ຕຸກນ້ຳແລ້ວກະເນາະ ຕຸກນ້ຳກິນແລ້ວເດ້ນີ້. ນ້ຳໄປຕັກນ້ຳນີ້ແລ້ວ ໝໍ້ໄອ້ລວບໝໍ້ເຂົ້ານະເນາະ. ລົດນີ້ກໍຄັກຂະໜາດ ຂີ່ນີ້ພີ່ນ້ອງເອີຍເນາະ ຄົນຂີ່ຂ້າງໜ້ານີ້ສຽວຂະໜາດ. ຍັງດີລາວກ້າມໃຫຍ່ ໃຫ້ບ່າວຊຽງຂັບນີ້ ວ້າຍ ອອກນີ້ປີ້ນທ້ອງໂລດ. ກໍບໍ່ເຄີຍຂັບຈັກເທື່ອເລີຍແບບນີ້ນະ ຢ້ານເດ້ພີ່ນ້ອງເອີຍເນາະ. ບໍ່ກ້າຄືກັນເດ້ ເຮົາບໍ່ເຄີຍຂັບ ມັນບໍ່ແຂງແຮງເນາະ ເຮົາຂັບບໍ່ໄດ້. ໄປຊະ ບ່າວສອນ ຈັ່ງໃດກໍລ່ຳລາມື້ນີ້ເນາະ. ໂດຍ ພົບເຈີກັນໃໝ່ເຮົາ ສະບາຍດີ ສະບາຍດີ FC ທຸກຄົນ. ໂດຍເນາະ ໃຫ້ບ່າວສອນໄປອາບນ້ຳກ່ອນພີ່ນ້ອງເອີຍ. ໄປ ໄປ ໄປເນາະ. ຮ້ອນ ຮ້ອນ ບາດທີນີ້ແດດມາເດ້. ອໍ ໄປພີ່ນ້ອງ ດຽວພົບເຈີກັນໃໝ່ເນາະ. ມື້ນີ້ກະບ່າວບຸນກໍໄດ້ແຈ້ງເລື່ອງງົບສົມທົບເນາະ ມີຢູ່ 2,000 ບາດ ໃຫ້ກັບບ່າວສອນເພິ່ນໄດ້ຮັບຮູ້ເນາະ. ດຽວວ່າບ່າວບຸນກະຊິອັນນີ້ທາງບ່າວຈັນອີກເທື່ອໜຶ່ງເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນທາງຍາຍໃຈດີຢູ່ທາງຝັ່ງໄທ ຂໍໃຫ້ຍາຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຍາຍຊິເຮັດທຸລະກິດການງານໃດ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ຄວາມລວຍຄອບຄົວເດີຍາຍເດີເນາະ ສາທຸ. ໄປ ສຳລັບມື້ນີ້ກໍລ່ຳລາກ່ອນ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີ ໄປ.